ໄດ້ເປີດຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ບຶງການ ຢ່າງເປັນທາງການໃນທ້າຍປີ 2025 ທີ່ຜ່ານມາ, ເຮັດໃຫ້ການໄປມາຫາສູ່ກັນລະຫວ່າງປະຊາຊົນຂອງສອງປະເທດລາວ-ໄທ, ການຂົນສົ່ງສິນຄ້າ, ການຈັດເກັບລາຍຮັບເຂົ້າງົບປະມານ ແມ່ນມີຄວາມສະດວກສະບາຍ ແລະ ມີບັນຍາກາດທີ່ຟົດຟື້ນ. ສິ່ງດັ່ງກ່າວໄດ້ປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງປະເທດ, ກໍຄືແຂວງບໍລິຄຳໄຊ ໃຫ້ມີການຂະຫຍາຍຕົວດີຂຶ້ນກວ່າເກົ່າ. ທ່ານ ຄຳຫຼ້າ ຫຼວງແສງເພັດ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ບຶງການ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ກັບກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນທ້າຍເດືອນກຸມພາ 2026 ຜ່ານມາວ່າ ຂົວມິດຕະພາບແມ່ນເປີດຢ່າງເປັນທາງການໃນວັນທີ 25 ທັນວາ 2025 ແລະ ໄດ້ເປີດໃຫ້ບໍລິການໄປມາຫາສູ່ຂົນສົ່ງເປັນທາງການໃນວັນທີ 27 ເດືອນທັນວາ 2025. ຜ່ານການເປີດບໍລິການໃນໄລຍະ 2 ເດືອນມາຮອດປັດຈຸບັນ ເຫັນວ່າມີຫຼາຍອັນມີຄວາມສະດວກສະບາຍຂຶ້ນ, ໂດຍສະເພາະແມ່ນການຂົນສົ່ງ, ການໄປມາຫາສູ່ລະຫວ່າງປະຊາຊົນສອງປະເທດ ມີຫຼາຍດ້ານໄດ້ເພີ່ມຂຶ້ນ, ໂດຍສະເພາະແມ່ນວຽກງານຈັດເກັບລາຍຮັບເຂົ້າງົບປະມານທີ່ເກີດຂຶ້ນພາຍໃນດ່ານ, ເປັນຕົ້ນແມ່ນວຽກງານພາສີ, ເຊິ່ງໃນປີ 2026 ໄດ້ກຳນົດແຜນຈັດເກັບລາຍຮັບແມ່ນ 350 ຕື້ກີບ. ຜ່ານການຈັດເກັບລາຍຮັບໃນໄລຍະ 1 ເດືອນປີ 2026 ສາມາດຈັດເກັບລາຍຮັບໄດ້ 47.5 ຕື້ກວ່າກີບ. ແນວໃດກໍຕາມ, ສຳລັບສິນຄ້າຫຼັກທີ່ມາດ່ານແຫ່ງນີ້ ແມ່ນນ້ຳມັນເຊື້ອໄຟ, ເຄື່ອງອຸປະໂພກບໍລິໂພກ ແລະ ເຄື່ອງໄຟຟ້າ, ວັດສະດຸອຸປະກອນການກໍ່ສ້າງທົ່ວໄປ. ນັ້ນສິນຄ້າຫຼັກໆທີ່ໄດ້ມາຜ່ານດ່ານສາກົນຂົວມິດຕະພາບ 5 ຂອງພວກເຮົາຫັ້ນແມ່ນ ອັນທີໜຶ່ງລະແມ່ນ ຫຼັກໆລະແມ່ນນ້ຳມັນເຊື້ອໄຟເນາະ, ນ້ຳມັນເຊື້ອໄຟ, ຮອງລົງມາກໍແມ່ນເຄື່ອງອຸປະໂພກບໍລິໂພກ ແລ້ວກໍເຄື່ອງໃຊ້ໄຟຟ້າ ແລ້ວກໍວັດສະດຸອຸປະກອນການກໍ່ສ້າງທົ່ວໄປເນາະ ທີ່ມາຜ່ານຕรงນັ້ນ. ນອກຈາກນັ້ນກໍແມ່ນ ກໍພວກເຮົາກໍສາມາດໄດ້ຈັດເກັບຄ່າທຳນຽມ ຄ່າບໍລິການຕ່າງໆອື່ນໆ ທີ່ປະກອບເຂົ້າຢູ່ໃນຫັ້ນ. ສຳລັບໜ້າວຽກອັນທີສອງນີ້ ໜ້າວຽກທີ່ຕິດພັນກັບວຽກງານການເຂົ້າອອກເມືອງ, ໂດຍສະເພາະການຜ່ານເຂົ້າອອກດ່ານຂົວມິດຕະພາບ 5 ຂອງພວກເຮົາຫັ້ນ. ສຳລັບ 1 ເດືອນຜ່ານມາ, ໂດຍສະເພາະກໍແມ່ນໃນເດືອນຕົ້ນປີຂອງ 2026 ນີ້ ໄດ້ມີພົນລະເມືອງລາວ ແລະ ກໍຊາວຕ່າງປະເທດທີ່ເດີນທາງເຂົ້າ ສປປ ລາວ ຂອງພວກເຮົາແມ່ນປະມານ 6,866 ຄົນເນາະ ແລະ ໃນນັ້ນເດີນທາງອອກແມ່ນປະມານ 7,514 ຄົນ, ລວມທັງໝົດຫັ້ນແມ່ນປະມານ 14,380 ຄົນ. ຖ້າທຽບໃສ່ອັນກ່ອນເປີດຂົວ, ໂດຍສະເພາະກໍແມ່ນຢູ່ດ່ານສາກົນປາກຊັນເກົ່າຫັ້ນເນາະ, ກໍທຽບໃສ່ໄລຍະດຽວກັນນີ້ແມ່ນຢູ່ດ່ານສາກົນປາກຊັນເກົ່າປະຕິບັດໄດ້ແມ່ນ 11,782 ຄົນ, ກະທຽບໃສ່ເປີດໃໝ່ແມ່ນເພີ່ມຂຶ້ນປະມານ 2,598 ຄົນ. ໃນໄລຍະ 1 ເດືອນຜ່ານມາ, ການເຂົ້າອອກຢູ່ດ່ານສາກົນປາກຊັນ ບຶງການ, ໃນນັ້ນມີພົນລະເມືອງລາວ ແລະ ຊາວຕ່າງປະເທດທີ່ເດີນທາງເຂົ້າມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະມານ 6,800 ກວ່າເທື່ອຄົນ ແລະ ເດີນທາງອອກປະມານ 7,500 ກວ່າເທື່ອຄົນ. ນອກຈາກນີ້ຍັງມີວຽກງານອື່ນໆ ທີ່ຕິດພັນກັບການບໍລິການທີ່ເກີດຂຶ້ນຢູ່ດ່ານສາກົນແຫ່ງທີ 5 ກໍມີທ່າອ່ຽງເພີ່ມຂຶ້ນຫຼາຍດ້ານ, ຍ້ອນມີຄວາມສະດວກສະບາຍໃນການໄປມາຫາສູ່ກັນຂອງປະຊາຊົນທັງສອງປະເທດ, ຕະຫຼອດຮອດການຂົນສົ່ງໂດຍສານ, ສິນຄ້າ ແລະ ອື່ນໆ, ການບໍລິການທີ່ວ່ອງໄວ, ສະຖານທີ່ໃຫ້ການບໍລິການທີ່ກວ້າງຂວາງ, ສິ່ງອຳນວຍຄວາມສະດວກໃຫ້ແກ່ການບໍລິການ, ເຊິ່ງເປັນເງື່ອນໄຂທ່າແຮງໜຶ່ງປະກອບສ່ວນ, ໂດຍສະເພາະແມ່ນການໃຫ້ບໍລິການຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນການທີ່ກຳນົດໄວ້. ນີ້ແມ່ນຜົນງານອັນພົ້ນເດັ່ນໃນໄລຍະ 1 ເດືອນຜ່ານມາຂອງປີ 2026. ເຖິງວ່າພວກເຮົາໄດ້ພະຍາຍາມຢ່າງເຕັມສຸດຄວາມສາມາດ, ແຕ່ວ່າໃນການຜູ້ປະກອບການທີ່ເຂົ້າມາໃຊ້ບໍລິການນັ້ນກໍຍັງບໍ່ທັນໄດ້ເພີ່ມຂຶ້ນຫຼາຍເທົ່າທີ່ຄວນເນາະ ທີ່ໃຫ້ມັນສົມຄູ່ກັບເປັນດ່ານສາກົນເນາະ ກໍເປັນດ່ານຂອງມິດຕະພາບໃຫຍ່ອັນໜຶ່ງແຫ່ງທີ 5 ເນາະ. ສາເຫດທີ່ຕົ້ນຕໍກໍຄືອັນປັດໄຈທີໜຶ່ງກໍຍ້ອນວ່າ ຜູ້ປະກອບການ ເຮັດການຂົນສົ່ງຕ່າງໆເນາະ ເພິ່ນເຄີຍໃຊ້ບໍລິການຢູ່ຂົງເຂດອື່ນມາແລ້ວເນາະ ເພິ່ນເຄີຍໃຊ້ເສັ້ນທາງອື່ນມາ ນອກຈາກເພິ່ນມີຄວາມຄຸ້ນເຄີຍກັບເສັ້ນທາງອື່ນ ຈະໃຫ້ເພິ່ນຫັນປ່ຽນມາໃຊ້ເສັ້ນທາງໃໝ່ ໂດຍທີ່ມັນ ໂດຍໄວຫັ້ນ ມັນອາດຊິຍັງບໍ່ທັນເກີດຂຶ້ນໃນຊ່ວງໄລຍະນີ້ ອາດຊິຕ້ອງໃຊ້ເວລາໜຶ່ງ ໃຫ້ຜູ້ປະກອບການໄດ້ສຶກສາຂໍ້ມູນລະອຽດຊັດເຈນໃນການເດີນທາງຂອງເພິ່ນ ກະຕໍ່ໜ້າອາດຊິມີທ່າອ່ຽງເພີ່ມຂຶ້ນເນາະ. ອັນສາເຫດອັນປັດໄຈໜຶ່ງ ອັນທີສອງກໍແມ່ນ ຫຼັງຈາກທີ່ພວກເຮົາໃຊ້ບໍລິການຂົວແລ້ວ ແຕ່ວ່າພວກເຮົາ ສິນຄ້າທີ່ນຳໃຊ້ພາຍໃນເນາະ ພາຍໃນຂອງພວກເຮົານີ້ ແມ່ນມີທ່າອ່ຽງເພີ່ມຂຶ້ນ ແຕ່ສິນຄ້າທີ່ນຳເຂົ້າແລ້ວໄປປະເທດທີສາມເນາະ ສົ່ງອອກໄປປະເທດທີສາມນີ້ ຍັງມີລັກສະນະຄ້າຍຄືເກົ່າ. ສາເຫດປັດໄຈກໍຍ້ອນວ່າ ຖະໜົນຫົນທາງຂອງພວກເຮົາຍັງບໍ່ສາມາດຮອງຮັບ ໂດຍສະເພາະກໍແມ່ນເສັ້ນທາງເລກ 8 ທີ່ເຮົາສົ່ງອອກໄປປະເທດເພື່ອນບ້ານຂອງເຮົາ ກໍຄືປະເທດຫວຽດນາມຫັ້ນ. ເສັ້ນທາງເລກ 8 ຂອງພວກເຮົານີ້ແມ່ນຍັງເປັນເສັ້ນທາງທີ່ຄ່ອນຂ້າງລັກສະນະທີ່ເປ່ເພພໍສົມຄວນເນາະ ຫຼາຍພໍສົມຄວນເທົ່ານັ້ນເນາະ. ແລະ ປັດໄຈອັນທີໜຶ່ງ ອັນໜຶ່ງຕື່ມອີກ ທີ່ເສັ້ນທາງເລກ 8 ຂອງພວກເຮົາຫັ້ນ ບໍ່ສາມາດຮອງຮັບໃຫ້ແກ່ການຂົນສົ່ງ ໂດຍສະເພາະແມ່ນການຂົນສົ່ງທີ່ມາດຕະຖານນ້ຳໜັກຂອງສາກົນເຂົາເຈົ້າຮອງຮັບເນາະ. ການບໍລິການໃນໄລຍະນີ້ຍັງພົບຄວາມຫຍຸ້ງຍາກບາງດ້ານ ເພາະວ່າດ່ານສາກົນແຫ່ງທີ 5 ນີ້ເປັນດ່ານຫາກໍເປີດຂຶ້ນໃໝ່ ເຮັດໃຫ້ການບໍລິການບາງອັນຍັງຫຍຸ້ງຍາກ. ນອກຈາກນັ້ນ, ສິນຄ້າທີ່ນຳມາພາຍໃນມີທ່າອ່ຽງເພີ່ມຂຶ້ນ ແລະ ສິນຄ້າທີ່ນຳເຂົ້າແລ້ວໄປປະເທດທີສາມ ຍັງມີລັກສະນະຄ້າຍຄືເກົ່າ. ສາເຫດປັດໄຈກໍຍ້ອນຖະໜົນຫົນທາງຍັງບໍ່ສາມາດຮອງຮັບ, ໂດຍສະເພາະແມ່ນເສັ້ນທາງເລກ 8 ທີ່ມີການຂົນສົ່ງອອກໄປປະເທດຫວຽດນາມ ແມ່ນເປ່ເພຫຼາຍ ແລະ ຍັງບໍ່ທັນສາມາດຮອງຮັບໃຫ້ແກ່ການຂົນສົ່ງໄດ້ຕາມມາດຖານນ້ຳໜັກຂອງສາກົນຮັບຮອງ ຄື 11 ໂຕນຕໍ່ພາວ.